10 ອັນດັບເຫດການປະຫຼາດທີ່ຍັງບໍ່ສາມາດຫາຄຳຕອບໄດ້. ເຫດການແຕ່ລະເຫດການຈະຕ້ອງທຳຄວາມເຂົ້າໃຈ, ແຕ່ເຫດການບາງເຫດການກໍມີເລື່ອງທີ່ຊວນໃຫ້ຄິດໜ້າສົງໄສ, ທັງຍັງບໍ່ສາມາດອະທິບາຍໄດ້, ຖືເປັນປິດສະໜາທີ່ມະນຸດຕ້ອງທຳການຄົ້ນຫາຕໍ່ໄປ. ນີ້ຄື 10 ອັນດັບເຫດການແປກປະຫຼາດທີ່ເຮົາເຫັນແລ້ວຈະຕ້ອງຕົກໃຈ. ເຮົາມາເບິ່ງທີ່ອັນດັບທີ 10 The Bloop ສຽງປິດສະໜາໃຕ້ມະຫາສະໝຸດ. ສຽງປິດສະໜານີ້ຖືເປັນເຫດການໜຶ່ງທີ່ນ້ອຍນັກຈະເກີດຂຶ້ນເມື່ອທາງ NOAA ໄດ້ບັນທຶກສຽງນີ້ໃຕ້ມະຫາສະໝຸດແປຊີຟິກ, ຊຶ່ງເປັນສຽງທີ່ມີຄື້ນຄວາມຖີ່ສູງຫຼາຍ, ສ້າງຄວາມປະຫຼາດໃຈໃຫ້ກັບຜູ້ບັນທຶກ. ທາງ NOAA ໄດ້ວິເຄາະວ່າ ສຽງນີ້ເປັນໄປໄດ້ວ່າອາດຈະເປັນສຽງພູເຂົານ້ຳແຂງທີ່ຫຼົ່ນລົງມາ. ແຕ່ອີກດ້ານໜຶ່ງກໍວິເຄາະວ່າອາດເປັນສຽງສັດທີ່ໃຫຍ່ກວ່າປາວານສີນ້ຳເງິນ, ເຮັດໃຫ້ຫຼາຍຝ່າຍຄິດວ່າອາດມີສັດທີ່ໂຕໃຫຍ່ກວ່າປາວານສີນ້ຳເງິນກໍເປັນໄດ້. ອັນດັບທີ 9 Reed Marsh Case ການຕາຍປິດສະໜາຂອງຊາຍສອງຄົນໃນເຄື່ອງແບບຊຸດຊ່າງໄຟຟ້າ. ເຫດການນີ້ເອີ້ນໄດ້ວ່າເປັນຄະດີປິດສະໜາທີ່ແປກປະຫຼາດທີ່ສຸດຄະດີໜຶ່ງ ເມື່ອພົບສົບຊາຍສອງຄົນໃນເຄື່ອງແບບຊ່າງໄຟຟ້າ. ແຕ່ທີ່ໜ້າປະຫຼາດໃຈທີ່ສຸດແມ່ນ ບໍ່ພົບວ່າຊາຍສອງຄົນນີ້ມີຮ່ອງຮອຍການທຳຮ້າຍ ຫຼື ໄດ້ຮັບບາດເຈັບມາກ່ອນ ແລະ ກໍບໍ່ໄດ້ມີໂລກເຈັບໄພຫຍັງເລີຍ. ໝາຍຄວາມວ່າຢູ່ດີໆ ພວກເຂົາກໍຕາຍ. ຈາກລາຍງານກໍຮູ້ວ່າ ບໍລິເວນທີ່ພົບສົບນັ້ນ ຈະມີການພົບເຫັນ UFO ຢູ່ເລື້ອຍໆ. ດັ່ງນັ້ນຈຶ່ງເຮັດໃຫ້ຫຼາຍຄົນຕີຄວາມໝາຍວ່າ ອາດຈະເປັນການລັກພາໂຕຂອງ UFO ກໍເປັນໄດ້. ອັນດັບທີ 8 The Vela Incident ປາກົດການແສງວາບເທິງໂລກ. ເປັນເຫດການທີ່ມີຂໍ້ຖົກຖຽງຫຼາຍ, ຊຶ່ງສັນຍານດາວທຽມຈັບໄດ້ວ່າມີແສງວາບເທິງໂລກດ້ວຍກັນສອງຄັ້ງຕິດຕໍ່ກັນໃນບໍລິເວນມະຫາສະໝຸດອິນເດຍ, ທີ່ຫຼາຍຝ່າຍຕັ້ງຂໍ້ສົງໄສວ່າມີການແອບທົດລອງອາວຸດນິວເຄຍຢ່າງລັບໆ, ເຊິ່ງກໍຍັງບໍ່ສາມາດຫາຂໍ້ສະຫຼຸບໄດ້. ຂໍ້ທີ 7 Japan Airlines Flight 1628 Incident ເຫດການຖືກ UFO ຕິດຕາມສາມລຳ. ເປັນເຫດການຂະນະທີ່ຂັບເຄື່ອງບິນຢູ່ບໍລິເວນອາລາສກາ, ພົບວ່າມີ UFO ສອງລຳເຂົ້າມາປະກົບຕິດກັບເຄື່ອງບິນທີ່ບິນວົນຊິກແຊັກໄປມາ ແລະ ອີກບໍ່ດົນກໍມີຍານອີກລຳ, ເຊິ່ງນັກບິນຄິດວ່າຕ້ອງເປັນຍານແມ່ ເພາະມີຂະໜາດທີ່ໃຫຍ່ກວ່າສອງລຳທີ່ຜ່ານມາ, ໄດ້ບິນຕາມຫຼັງມາ ເຮັດໃຫ້ນັກບິນຕ້ອງທຳການປ່ຽນເສັ້ນທາງທັນທີ, ແຕ່ຍານກໍຍັງຕິດຕາມບໍ່ຢຸດ. ທາງນັກບິນກໍພະຍາຍາມບິນຫ່າງທີ່ສຸດເທົ່າທີ່ຈະເປັນໄດ້. ກິນເວລາ 50 ນາທີ ແລະ ສຸດທ້າຍເຄື່ອງບິນກໍລົງຈອດຣັນເວຢ່າງສະຫວັດດີພາບ. ອັນດັບທີ 6 Wow Signal ສຽງປິດສະໜາໃນຫ້ອງອະວະກາດ. ສຽງປິດສະໜາອີກສຽງໜຶ່ງ, ແຕ່ຄັ້ງນີ້ເປັນບັນຍາກາດໃນຫ້ວງອະວະກາດ ທີ່ພົບວ່າມີຄື້ນຄວາມຖີ່ສູງຫຼາຍ ຖືກບັນທຶກໄດ້ເຖິງ 72 ວິນາທີ, ຄືກັບເປັນຄື້ນສຽງທີ່ມີການສື່ສານກັນ, ແຕ່ຕໍ່ມາຈະທຳການບັນທຶກອີກກໍບໍ່ພົບສຽງນັ້ນອີກ, ຈົນຫຼາຍຝ່າຍຕັ້ງຂໍ້ສົງໄສວ່າມີສິ່ງມີຊີວິດຢູ່ນອກໂລກຫຼືບໍ່. ຂໍ້ອັນດັບທີ 5 Ghost Sniper ມືປືນປິດສະໜາທີ່ບໍ່ສາມາດຫາຕົວໄດ້ແມ້ແຕ່ກະສຸນນັດດຽວ. ເປັນເຫດການແປກປະຫຼາດຢ່າງໜຶ່ງທີ່ເອີ້ນໄດ້ວ່າສ້າງຄວາມຫຼອນໃຫ້ກັບປະເທດອາເມລິກາ, ເມື່ອພົບລົດຍົນຫຼາຍຄັນເປັນຮູກະສຸນ, ແຕ່ກໍບໍ່ພົບກະສຸນໃດເລີຍໃນບໍລິເວນນັ້ນ. ທັງບ້ານຫຼາຍຫຼັງກໍເປັນລັກສະນະດຽວກັນ, ໜ້າຕ່າງ, ເຄື່ອງໃຊ້ຕ່າງໆກໍເປັນຮູຄືກັບກະສຸນ, ແຕ່ກໍບໍ່ມີໃຜໄດ້ຮັບບາດເຈັບ, ມີແຕ່ວັດສະດຸເທົ່ານັ້ນທີ່ເສຍຫາຍ. ແຕ່ວ່າກະສຸນກັບຫາຍໄປ ຄືກັບຫາຍໄປກາງອາກາດ. ຈາກນັ້ນກໍມີເຫດການແບບດຽວກັນເກີດຂຶ້ນໃນຫຼາຍເມືອງ. ເຫດການເລີ່ມຂຶ້ນເມື່ອປີ ຄ.ສ. 1927 ສິ້ນສຸດໃນປີ 1928. ອັນດັບທີ 4 Valenti's Disappearance ການຫາຍໄປຂອງນັກບິນແບບໄຮ້ຮ່ອງຮອຍ. ເຫດການນີ້ເປັນເຫດການໜຶ່ງທີ່ເອີ້ນວ່າຫຼາຍຄົນຕົກໃຈ ເມື່ອນັກບິນຄົນໜຶ່ງນາມວ່າ ເຟເດຣິກ ວາເລນຕິກ ໄດ້ກຳລັງທຳການບິນຢູ່, ແຕ່ທັນໃດນັ້ນກໍພົບວ່າມີຍານບໍ່ຮູ້ລັກສະນະ ເປົ່າແສງປະກາຍວາບບິນວົນໄປດ້ວຍຄວາມເລັວສູງ. ທາງນັກບິນຈຶ່ງແຈ້ງທາງກອງບັງຄັບການ. ເມື່ອນັກບິນຕິດຕໍ່ໄດ້ແລ້ວ, ທາງກອງກຳລັງກໍໃຫ້ທາງນັກບິນຊີ້ແຈງສະຖານະວ່າເປັນແນວໃດແດ່. ທາງນັກບິນກໍກ່າວວ່າເຫັນຍານບໍ່ຮູ້ລັກສະນະ, ຊຶ່ງຕອນນັ້ນກໍມີການຕິດຕໍ່ຕິດໆຂັດໆເປັນບາງຊ່ວງ. ນັກບິນກ່າວວ່າເຂົາໄດ້ເຫັນຍານລຶບລັບເປັ່ງແສງມາເປັນສີຂຽວ ແລະ ອີກບໍ່ດົນກໍຫາຍໄປຕໍ່ໜ້າເຂົາ. ແລ້ວສິ່ງທີ່ບໍ່ຄາດຝັນກໍຄື ເຂົາໄດ້ບັນລະຍາຍອອກມາວ່າມັນກຳລັງບິນໂສນສຽວໄປມາ. ແລະ ທີ່ສຳຄັນ, ມັນບໍ່ແມ່ນເຄື່ອງບິນ, ແຕ່ມັນເປັນຢ່າງອື່ນ. ຈາກນັ້ນ, ສັນຍານການຕິດຕໍ່ກໍຫາຍໄປ. ທາງກອງກຳລັງກໍພະຍາຍາມຕິດຕໍ່ເຂົາ, ແຕ່ກໍຕິດຕໍ່ກັບບໍ່ໄດ້. ທີ່ຕົກໃຈທີ່ສຸດກໍຄື ເຂົາບໍ່ໄດ້ກັບມາອີກເລີຍ ແລະ ເປັນບຸກຄົນທີ່ຫາຍສາບສູນຕະຫຼອດການ. ອັນດັບທີສາມ The Kinross Incident ການຫາຍໄປຂອງນັກບິນທີ່ເຫັນຕໍ່ໜ້າຕໍ່ຕາ. ເຫດການນີ້ກໍບໍ່ຕ່າງກັນກັບເຫດການທີ່ຜ່ານມາ, ເຊິ່ງນັກບິນສອງຄົນນັ່ງເຄື່ອງບິນລຳດຽວກັນ ໄດ້ທຳການບິນ ແລ້ວທາງເຣດາຂອງກອງທັບຈັບສັນຍານໄດ້ວ່ານັກບິນສອງຄົນມີສັນຍານປະຫຼາດກະພິບຢູ່ໜຶ່ງດວງ, ແລ້ວເບິ່ງຄືວ່າມັນຈະເຂົ້າມາໃກ້ນັກບິນສອງຄົນ ແລະ ໃກ້ຂຶ້ນເລື້ອຍໆ ຈົນກະທັ່ງນັກບິນສອງຄົນໄດ້ບິນເຂົ້າໄປປະທະກັບມັນ ແລ້ວກໍຫາຍສູນໄປຕໍ່ໜ້າຕໍ່ຕາເທິງເຣດາ. ທາງກອງທັບກໍເຖິງກັບຕົກໃຈກັບເຫດການທີ່ເກີດຂຶ້ນ ຈົນຮອດທຸກມື້ນີ້, ເຊິ່ງສັນນິຖານວ່າດວງໄຟປະຫຼາດນັ້ນອາດເປັນຍານ UFO. ອັນດັບທີສອງ ເບີມິວດາ. ເຫດການຕ່າງໆທີ່ຜູ້ຄົນຫາຍໄປໃນສາມຫຼ່ຽມປິດສະໜາ. ເປັນເຫດການທີ່ຄົນສ່ວນໃຫຍ່ອາດຈະຮູ້ດີແລ້ວສຳລັບສາມຫຼ່ຽມເຈົ້າບັນຫາ ຫຼື ມີຊື່ວ່າເບີມິວດາ ທີ່ຢູ່ໃກ້ກັບລັດຟລໍຣິດາ. ທີ່ບໍ່ວ່າໃຜຈະຂັບເຄື່ອງບິນ, ນັ່ງເຮືອຜ່ານບໍລິເວນສາມຫຼ່ຽມນີ້ ກໍຕ້ອງຫາຍໄປບໍ່ມີວັນກັບມາ. ຫຼາຍຝ່າຍກໍທຳການວິເຄາະຄິດວ່າອາດເປັນແຮງດຶງດູດອີ່ຫຍັງຈັກຢ່າງໃນບໍລິເວນນັ້ນ. ຈົນທຸກມື້ນີ້ກໍຍັງມີການຄິດຄົ້ນຫາທິດສະດີສາມຫຼ່ຽມເບີມິວດາ ແລະ ກໍພະຍາຍາມຄົ້ນຫາຄຳຕອບໄປເລື້ອຍໆ. ຖືວ່າເປັນປິດສະໜາທີ່ໂດ່ງດັງລະດັບໂລກ. ແລະ ມາເຖິງອັນດັບທຳອິດ Miracle of the Sun ປາກົດການອັນໜ້າພິດສະຫວົງທີ່ສຸດເຫດການໜຶ່ງຂອງໂລກ. ເຫດການນີ້ມີຜູ້ຄົນໜ້ອຍນັກທີ່ຈະຮູ້ ແລະ ຖືວ່າເປັນເຫດການທີ່ແປກປະຫຼາດທີ່ສຸດຂອງໂລກ. ຊຶ່ງເຫດການນີ້ເກີດຂຶ້ນຢູ່ປະເທດໂປຣຕຸເກດ. ເຫດການມີຢູ່ວ່າ ມີເດັກສາມຄົນໄດ້ທຳນາຍວ່າ ພະແມ່ມາລີຈະປາກົດອອກມາທາງທ້ອງຟ້າຕອນທ່ຽງ, ປະຊາຊົນປະມານ 40,000 ຄົນ, ແຕ່ຂໍ້ມູນອີກຝັ່ງເປັນແສນຄົນ ກໍມາເຝົ້າຢືນລໍເພື່ອເປັນສັກຂີພະຍານ. ພໍເຖິງເວລາແລ້ວ, ປາກົດການອັນໜ້າຕົກໃຈກໍເກີດຂຶ້ນ. ເມື່ອທ້ອງຟ້າໄດ້ແຕກອອກມາ ແລະ ດວງອາທິດກໍສ່ອງແສງອອກມາ. ເປັນການສ່ອງແສງທີ່ເສກອອກມາເປັນຫຼາຍສີຊ້ອນກັນ, ທັງດວງອາທິດຍັງມີການໝູນລອບໂຕຕໍ່ຕາຂອງຜູ້ຄົນ. ຍັງບໍ່ພໍ, ດວງອາທິດຍັງມີການເຄື່ອນທີ່ໄປມາອີກດ້ວຍ, ເຮັດໃຫ້ບາງຄົນຕີຄວາມໝາຍວ່າ ອາດນີ້ຈະແມ່ນວັນສິ້ນໂລກ. ຜູ້ຄົນຈຶ່ງຍອມຮັບປາກົດການນີ້ຄືປາຕິຫານຂອງພະຜູ້ເປັນເຈົ້າ ທີ່ສະແດງເດດໃຫ້ຊາວໂລກໄດ້ເຫັນ. ແລະ ສຸດທ້າຍນີ້ຂໍຂອບໃຈແຫຼ່ງທີ່ມາ ມິສເຕີ ລໍເຣນ ຊິບ ແລະ ຝາກກົດ Subscribe ແລະ ກົດຕິດຕາມຢູ່ Facebook ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບຕໍ່ໄປ. ຂໍຂອບໃຈ.